ທີ່ເຮົາຢູ່ກັບລຸງຂ້ອຍເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ສຳລັບມື້ນີ້ ຂ້າພະເຈົ້າກໍມາຖ່າຍລຸງກືທີ່ນອນໃນປ່າ ບໍ່ເຄີຍມາຈັກເທື່ອ. ດຽວນີ້ລາວບໍ່ໄດ້ເມືອບ້ານ ທີ່ເຮົາມາຖ່າຍເບິ່ງນະວ່າເປັນຈັ່ງໃດລາວ ລາວຢູ່ອາໄສຂອງລາວ. ບາງເທື່ອລາວກໍບໍ່ໃຫ້ເຮົາຖ່າຍກໍມີ. ໂອເຄທຸກຄົນ ມາຮັບຊົມໃຫ້ຍາວໆເລີຍ. ອັນນີ້ທາງເຂົ້າໄປຫາລຸງກືເນາະ. ໂອເຄທຸກຄົນ ມາເບິ່ງໂລດ. ໄປຢູ່ເທິງ ຢູ່ເທິງ. ຮອດແລ້ວບ່ອນລຸງກືຢູ່ຫັ້ນ. ອັນນີ້ບ່ອນຢູ່ອາໄສຂອງລຸງກືແລ້ວ. ໂອ້ ລຸງກືກໍໄດ້ປູກມັນຕົ້ນແລ້ວເນາະນີ້. ໂອ້ ໝົດແຕ່ມັນຕົ້ນ. ໂອ້ ຄັກໆໆໆ ລຸງກື ລຸງກືຫັ້ນ ລາວວ່າເປັນຈັ່ງໃດວະ ແຕ່ລາວບໍ່ເຄີຍເມືອບ້ານ. ຫັ້ນ ຖຽງຂອງລຸງກືຫັ້ນ. ທຸກຄົນເບິ່ງເລີຍ ລາວວ່າເປັນແນວໃດ. ໂອ້ ທຳມະຊາດດີເນາະ ບ່ອນມັນລຸງກືຢູ່ເນາະ. ນີ້ ບ່ອນຢູ່ອາໄສ ທຳມາຫາກິນຂອງລຸງກື ລຸງກືປູກເນາະ. ໂອ້ ໄດ້ແລ້ວເນາະ ຄັກ ຄັກຂະໜາດ. ຜັກອີ່ຫຍັງມີຫຼາຍຊະນິດ ຢູ່ບ່ອນຖຽງລຸງກືເນາະ. ນີ້ ສະບາຍດີ. ໂອ້ ສະບາຍດີເນາະລຸງກືເນາະ. ເປັນຈັ່ງໃດເນາະ ເຮົາຊິມາຢາມເນາະ. ລຸງກືຄືບໍ່ເມືອບ້ານເນາະ 30 ກວ່າປີແລ້ວ. ໂອ້ ເປັນຈັ່ງໃດລຸງ? ແມ່ນໆໆ ລາວເວົ້າພາສາເຮົາເອງ ແລ້ວກະທຸກຄົນບໍ່ຮູ້ເນາະ. ລາວວ່າ ເຮົາຖ່າຍທີ່ມີຄວາມໝາຍຫຍັງ ລາວຖາມຫາຂ້ອຍເນາະ. ນີ້ ລາວເວົ້າ ບ່ອນຢູ່ອາໄສ ບ່ອນຢູ່ອາໄສຫັ້ນ ເຂົ້າທີ່ເພິ່ນກ່ຽວແລ້ວ ແລ້ວກະເອົາໄວ້ບ່ອນຫັ້ນ ສອງສາມສອບນີ້ຫັ້ນເດ້. ເຫັນບໍ່ ຢູ່ໃນຫັ້ນ ຖຽງໄຮ່ຂອງລຸງກືເຂົາ ລາວກະມຸງອັນນັ້ນ ຫຍ້າ. ໂອ້ ບໍ່ໄດ້ແຫຼະ ບາງເທື່ອກະລຸງກືທີ່ຢູ່ບໍ່ໄດ້ ເວລາຝົນຕົກນີ້ມັນຮົ່ວ. ນີ້ລາວອອກມາແລ້ວນີ້ ລະລາວອອກໄປໃສທີ່ ລາວອາໄສຄືແບບຄ້າຍຄືຄົນປ່າເນາະ ລຸງກື. ເຮົາກໍເປັນຕາຢ້ານ ງ່າຍແຕ່ງກໍງ່າຍແຕ່ງ ເອົາໄປຢູ່ຈັກ ເດັກນັກຮຽນກະດາດ ເດັກ ຈັກໃນດອງໃນອາຊິງ ລາວໃນດອງ ເອີ ດອກໂຕ ດອກ ເຕັກລະແກງ ເອີ ເຕັກ ຈົກຍ້ອນໃຫ້ດອກ ໃນເຕັກລະແກງ ລາວເວົ້າພາສາເຮົາເອງ. ບ່ອນລາວຢຽບເຂົ້າຫັ້ນເດ້ ບ່ອນລາວຕີເຂົ້ານະ ບ່ອນອາໄສຂອງລາວຫັ້ນເດ້ ບ່ອນລາວຕີເຂົ້າຢູ່ນີ້ ສະຖານທີ່ ແລ້ວກະໄມ້ທີ່ລາວສັກໄວ້ນີ້ ບ່ອນລາວຈັບເດ້ ເພື່ອໃຫ້ມັນເຄິ່ງ ໃຫ້ມີຄວາມແຮງເດ້. ປະນົບໃສ່ຂ້ອຍນີ້ ລາວບໍ່ຮູ້ພາສາລາວ ລາວເວົ້າພາສາກະໂຕ. ນີ້ທີ່ເຮົາຢູ່ກັບລຸງກືເນາະ ນີ້ລາວບໍ່ໄດ້ເວົ້າ ດົນໆໄປລາວບໍ່ໄດ້ເມືອບ້ານ ປະມານກະ 30 ປາຍກວ່າປີແລ້ວ ລາວບໍ່ໄດ້ເມືອບ້ານ ມີແຕ່ອາໄສຢູ່ຖຽງໄຮ່ລາວເດ້ ເປັນຕາອີ່ຕົນເດ້. ຜົມອີ່ຫຍັງກໍບໍ່ມີໃຜມາຕັດ ເຮົາຊິມາຕັດ ແລ້ວກະມື້ໜ້າເຮົາຊິມາຕັດຜົມໃຫ້ລາວ ເປັນຕາອີ່ຕົນນີ້ ເກີບກະບໍ່ມີເນາະ. ໂອ້ ອີ່ຕົນ ເປັນຕາອີ່ຕົນເດ້ລຸງກື ເຫັນບໍ່? ນີ້ ເຖົ້າແລ້ວ ອາໄສມີແຕ່ຢູ່ປ່າ. ອັນນີ້ກະສວນມັນຂອງລາວ ແລ້ວກະມີຈຸລູກຈຸອີ່ຫຍັງຊິມາເຮັດ ພີ່ນ້ອງຂອງລຸງກືເຂົາມາເຮັດຊ່ອຍລາວນີ້ ອາໄສຢູ່ພາຍ ອາໄສມີແຕ່ຢູ່ພູຢູ່ຜານີ້ແຫຼະ. ອັນນີ້ເຕົາໄຟຂອງລາວ ອັນນີ້ໝໍ້ກະໂປະອີ່ຫຍັງທີ່ທຳມາຫາກິນຂອງລາວ ເປັນຕາອີ່ຕົນ ນີ້ ໂຕນີ້ ລາວກິນມີແຕ່ໝາກອີ່ຫຍັງ ເຮົາກໍບໍ່ຮູ້ໝາກອີ່ຫຍັງນີ້ ມີແຕ່ໝາກອັນນີ້ລາວກິນ ແຕ່ລຸງກືບໍ່ຄ່ອຍກິນປານໃດ. ລາວວ່ານັ້ນ ລູກຕົວເອງມາໃຫ້ອັນນັ້ນ ຊີ້ນໝູປ່າ ມີແຕ່ຊ່ຳອັນນັ້ນ ໄມ້ຂີບໄຟຫັ້ນ. ຄັບ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະຈົບຊ່ຳນີ້ແຫຼະ ແລ້ວກະຢ່າລືມຝາກກົດໄລ ກົດຕິດຕາມ ເພື່ອໃຫ້ກຳລັງໃຈຜູ້ສ້າງຄລິບນີ້ຕໍ່ໆໄປ.